ພະນັກງານສະມາຊິກພັກອົງການຈັດຕັ້ງມະຫາຊົນຂອງໂທລະພາບແຫ່ງຊາດລາວ ໄດ້ສ້າງຂະບວນການອອກແຮງງານລວມ ປະດັບປະດາຕິດປ້າຍຄຳຂວັນຕ້ອນຮັບກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກ ຄະນະໂຄສະນາອົບຮົມສູນກາງພັກ. ໃນຕອນເຊົ້າຂອງວັນທີ 21 ພຶດສະພາ 2026 ພະນັກງານສະມາຊິກພັກສາມອົງການຈັດຕັ້ງມະຫາຊົນຂອງໂທລະພາບແຫ່ງຊາດລາວ ສ້າງຂະບວນການອອກແຮງງານລວມ ປະດັບປະດາຕິດປ້າຍຄຳຂວັນ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກ ຄະນະໂຄສະນາອົບຮົມສູນກາງພັກ ທີ່ຈະໄດ້ຈັດຂຶ້ນໃນມໍ່ໆນີ້. ນຳພາໂດຍທ່ານປະລິນຍາເອກ ວັນລາຕີ ຄຳວານວົງສາ ຜູ້ອຳນວຍການໃຫຍ່ໂທລະພາບແຫ່ງຊາດລາວ. ຂະບວນການອອກແຮງງານລວມໃນຄັ້ງນີ້ມີຈຸດປະສົງເພື່ອເປັນການສ້າງຂະບວນການຄຳນັບຮັບຕ້ອນວັນທີ່ມີຄວາມໝາຍຄວາມສຳຄັນຂອງພັກຂອງຊາດ, ພິເສດກໍແມ່ນເພື່ອເປັນການຕ້ອນຮັບກອງປະຊຸມໃຫຍ່ຂອງອົງຄະນະພັກ ຄະນະໂຄສະນາອົບຮົມສູນກາງພັກ ທີ່ຈະໄດ້ເປີດຂຶ້ນໃນມໍ່ໆນີ້. ແລະ ກ່ອນໜ້ານີ້ ສາມອົງການຈັດຕັ້ງມະຫາຊົນຂອງໂທລະພາບແຫ່ງຊາດລາວ ກໍໄດ້ພ້ອມກັນອອກແຮງງານລວມຕາມສະຖານທີ່ບໍລິເວນອ້ອມຮອບໂທລະພາບແຫ່ງຊາດລາວ ເປັນຕົ້ນແມ່ນໄດ້ມີການຕັດແຕ່ງຕົ້ນໄມ້ຢູ່ໃກ້ສາຍໄຟຟ້າ, ຕັດຫຍ້າອ້ອມສະຖານີ. ພ້ອມດຽວກັນນັ້ນ ຍັງໄດ້ຕິດທຸງຊາດ, ທຸງພັກ, ທຸງທິວ ແລະ ທາສີຮົ້ວ ໃຫ້ມີຄວາມສວຍສົດງົດງາມ ເພື່ອເອກອ້າງ ແລະ ຊົມເຊີຍຕໍ່ກອງປະຊຸມໃຫຍ່ຂອງອົງຄະນະພັກ ຄະນະໂຄສະນາອົບຮົມສູນກາງພັກ ທີ່ຈະໄດ້ຈັດຂຶ້ນຕື່ມອີກ.